ກ້ອງໜ້າກໍບໍ່ຢາກແຈ້ງ. ເບິ່ງເດີ ສອນເອີຍ ວ່າຂ້ອຍອັນນັ້ນ ວ່າຂ້ອຍບໍ່ມີຄວາມຮັບຜິດຊອບ. ຂະໜາດເຈົ້າເອົາລົດເມືອ ຂ້ອຍຍັງຍ່າງໄປການ ຍ່າງມາ ບໍ່ຂ້ອຍຢູ່ກັບເຂົາ ຂ້ອຍກໍຍ່າງ. ເຖິງເຈົ້າຊິເອົາລົດເມືອ ຂ້ອຍກໍຍ່າງໄດ້ ເພາະວ່າຂ້ອຍຄືເລືອດນັກສູ້ ບໍ່ແມ່ນເລືອດນອນຢູ່ນອນກິນ ນີ້ແຫຼະ. ຝາກຕິດຕາມຊ່ອງນ້ອງກໍລ້ຽງແພະແດ່ເດີ ໂດຍທີ່ຂາດໂຄສະນາ ພໍ່ແມ່ພີ່ນ້ອງ. ຍ່າງທາງລັດ ຄົນເຮົາບໍ່ຕາຍກໍຕ້ອງດີ້ນລົນ. ຍ່າງມາການ ຍ່າງເມືອແຕ່ການ ເລີກການແລ້ວ ເລີກການ 4 ໂມງ. ຈະຢູ່ກັບເຂົາ ຂ້ອຍກໍຍ່າງ. ເສັ້ນທາງຄົນສູ້ຊີວິດ ດຽວຊິເອົາຄວາມສຳເລັດເມືອຝາກ. ແຕ່ລູກບໍ່ມີເຂົ້າກິນ ຂ້ອຍກໍຍັງເອົາເງິນມາສົ່ງໃຫ້. ສູ້ຊີວິດຢ່າງດຽວ ທາງລັດມີແຕ່ປ່າແຕ່ດົງ ເພື່ອຊິຮອດບ່ອນພັກ ເຖິງບ່ອນຈຸດໝາຍປາຍທາງ. ມື້ອື່ນອີກ ຍ່າງກັບມາອີກມື້ອື່ນ ບໍ່ເປັນຫຍັງ ຄົນລ່າຝັນ. ເບິ່ງເອົາເດີ ບໍ່ໃຊ້ເງິນເມຍ. ອື່ນນີ້ປະມານ 4 ໂມງເຊົ້າ ເຮົາກໍອອກແຕ່ເຮືອນແຕ່ຊານແລ້ວ ພໍ່ແມ່ພີ່ນ້ອງເອີຍ. ກ້ອງນີ້ກໍຍັງບໍ່ມີເງິນແປງ ເບິດວິກເບິດເງິນ ເພາະມັນຫຼາຍບ່ອນໃຫ້ ພໍ່ແມ່ພີ່ນ້ອງເອີຍ. ຝາກເຂົ້າອົກເຂົ້າໃຈພໍ່ນ້ອງອຶ່ງເດີ ພໍ່ແມ່ພີ່ນ້ອງ. ເມືອກໍເມຍກໍ ມຶງກັບກູຂາດກັນແລ້ວ. ຄືນນີ້ຢາກຖ່າຍຄລິບໃຫ້ເບິ່ງຢູ່ ອົດບໍ່ໄດ້ ປ່ຽງໄປຊະບາດໜຶ່ງ. ເອົາເງິນໃຫ້ ແລ້ວກໍຈົກເງິນໃຫ້ອີກ ປະມານ 30 ຫຼື 30 ນີ້ແຫຼະ ໄປໃຫ້ຊື້ຂອງກິນ ຈັ່ງແຕ່ງພາເຂົ້າມາໃຫ້ກິນ. ກໍຂອບມຸກຂອບໃຈ ເມື່ອທີ່ແຕ່ງເຂົ້າແຕ່ງນ້ຳໃຫ້ກິນ. ພໍ່ນ້ອງອຶ່ງກໍຢູ່ຄືເກົ່ານີ້ແຫຼະ ປ່ຽນບ່ອນພັກກໍ 8 ມື້ໜຶ່ງ ເມຍກໍຍັງເອົາເມືອແລ້ວ ເມືອ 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 ໄລ່ເມືອ ແລ້ວເຮົາຄືໝູຄືໝານີ້. ແຕ່ວ່າເຮົາກໍບໍ່ໄດ້ຖິ້ມລູກຖິ້ມເມຍ ແຕ່ວ່າລູກເມຍໄລ່ເຮົາໜີ. ຍອມຮັບເລີຍວ່າເຮົາຊົ່ວ ແຕ່ວ່າເສັ້ນທາງແບບນັ້ນ ພໍ່ນ້ອງອຶ່ງກໍບໍ່ມັກ. ພໍ່ນ້ອງອຶ່ງເປັນຄົນລ່າຝັນ ຕ້ອງອົດຕ້ອງທົນ ເພື່ອສູ້ກັບຊີວິດ ສູ້ກັບງານ ແລ້ວກໍດີ້ນລົນສູ້ ເພື່ອຊອກເພື່ອຫາ. ນີ້ແຫຼະ ຍ່າງລັດເມືອ. ກ້ອງກໍບໍ່ແຈ້ງ ພໍ່ແມ່ພີ່ນ້ອງເອີຍ. ເອົາຫົນທາງເມືອ ພຸ້ນ ບ້ານພັກຢູ່ພຸ້ນ. ໂອ້ ເຮົາກໍແນມເຫັນບ້ານພັກ. ໂອ້ ພໍ່ແມ່ພີ່ນ້ອງເອີຍ. ໂອ້ ແລະ ທຽງນາເພິ່ນ. ໂອ້ ສ້າງ ສ້າງຕື້ນເດ້ທ່ານ. ຊ່ອຍຕົວເອງ ພໍ່ແມ່ພີ່ນ້ອງເອີຍ. ບັນຍາກາດທຳມະຊາດ ງົວຄວາຍເຕັມທົ່ງໄຮ່ທົ່ງນາ ພຸ້ນແຫຼະ ລັດມາພຸ້ນແຫຼະ. ນີ້ແຫຼະພໍ່ແມ່ພີ່ນ້ອງ ຄືຢາກມືດຢາກມົວເນາະພໍ່ແມ່ພີ່ນ້ອງ ຍ້ອນແສງຫຼືຈັ່ງໃດ. ຢ້ານຍ້ອນແສງ ແສງມັນໂພດພໍ່ແມ່ພີ່ນ້ອງ. ນຸ່ງເສື້ອສີດຳເນາະ ເສື້ອສີແດງ. ໂອ້ຍ ມືດກະເດາະ ຍ້ອນແສງອີ່ຫຼີພໍ່ແມ່ພີ່ນ້ອງເອີຍ. ນີ້ ທົ່ງໄຮ່ທົ່ງນາ ຍ້ອນແສງນະ ງົວຄວາຍກະພໍ່ແມ່ພີ່ນ້ອງເອີຍ. ແລະ ຍ່າງເມືອພຸ້ນແຫຼະ ລົງຄັນໄຮ່ຂຶ້ນຄັນນາ ຢູ່ປະມານ 7-8 ມື້ ຢູ່ຈັ່ງຊີ້ແຫຼະ. ຢືມລົດມາ ມາການ ເພິ່ນເອົາລົດຄັນນັ້ນມາຂີ່ ເອົາເງິນມາໃຫ້ແຫຼະ ລົດມັນຕາຍກາງທາງ ຄໍນະມັນເມືອເລີຍ ໄດ້ສະຕາດ ມັນສະຕາດບໍ່ໄດ້ບາດ ມັນສະຕາດບໍ່ໄດ້ ໄດ້ກ້ອນຖ່ານໄດ້ສະຕາດເບິດ ກໍເລີຍເອົາລົດຂຶ້ນມາໃຫ້ເພິ່ນຄືນ ເພິ່ນວ່າເອົາລົດກູໄປເຮັດຫຍັງ ເພິ່ນວ່າ ກໍບໍ່ເປັນຫຍັງພໍ່ແມ່ພີ່ນ້ອງ ເຮົາກໍນີ້ກໍຍ່າງເອົາແບບນີ້ແຫຼະ ຄົນແບບວ່າສູ້ຊີວິດ ສູ້ໄປ. ຍ່າງໄປເລື້ອຍໆ. ໄປເລື້ອຍໆ ຕາເວັນກໍສ່ຳນີ້ແຫຼະ ເລີກແລ້ວ ການກໍ ເງິນເດືອນກໍບໍ່ຫຼາຍ 6 ລ້ານ 6 ແຕ່ວ່າເບິດເດືອນເບິດເງິນ ເອົາເປັນວິກ ໂອ້ຍ ນີ້ແຫຼະ ງົວຄວາຍຂອງເພິ່ນເຕັມຢູ່ ທົ່ງໄຮ່ທົ່ງນາ. ຂາຕັ້ງກ້ອງກໍບໍ່ໄດ້ຖືມາ ບໍ່ໄດ້ປ້ອນເຂົ້າຖົງ ເຮັດງານແລ້ວກໍສູ້ຊີວິດ ຍ່າງໄປເລື້ອຍໆ ຍ່າງເມືອຈົນຮອດບ້ານພັກພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. 8 ມື້ ໄປເຮັດຄວາມຝັນ ໄປເບິ່ງກັນວ່າໃຜຊິໄປເອົາໃຫ້ ຄ້ຳໃຫ້ ພໍ່ແມ່ພີ່ນ້ອງເອີຍ. ພີ່ເພິ່ນກໍບອກວ່າ ເພິ່ນກໍບອກຢູ່ວ່າ ພ້ອມມື້ໃດບອກອ້າຍ ສ່ຳນ້ອງອ້າຍແທ້ໆ ລາວກໍຍອມຮັບນ້ຳຈິດນ້ຳໃຈລາວຢູ່. ມາເອົາ ເພິ່ນລ້ຽງແບ້ພໍ່ນ້ອງກອຍຕະກີ້ ນ້ອງກອຍກໍມານອນ ໄປໂມງ 1 ລົງມາ 6 ໂມງ ເພິ່ນຄືນຂຶ້ນເມືອ. ໂອ້ ສະອອນແບ້ເພິ່ນ ໂຕງາມແບ້ ມາ ແບ້ຄືບໍ່ງາມນີ້. ຕັ້ງໃຈລ້ຽງອີ່ຫຼີນີ້. ໄດ້ 10 ນາທີແລ້ວພີ່ນ້ອງເອີຍ. ຕ່ອຍເບິດແຂນພີ້ ອອກຫົວອອກຫາວ ອາດຊິລັດມາໄດ້ຢູ່ບໍ່ນີ້. ຍ່າງເລາະແຄມມາ ມື້ອື່ນກໍຍ່າງຂຶ້ນໄປ 8 ມື້. ເອົ້າ ສູ້ໄປພໍ່ແມ່ພີ່ນ້ອງເອີຍ. ໃຜຕົກຢູ່ໃນສະພາບນີ້ ພໍວົງນີ້ກໍຕັ້ງມົກຕັ້ງໃຈເດີພໍ່ແມ່ພີ່ນ້ອງເອີຍ. ພໍ່ນ້ອງເອິງສຸດຕັ້ງມົກຕັ້ງໃຈ. ດຽວຊິເອົາຄວາມສຳເລັດມາຝາກ. ຍັງອີກ 8 ມື້ ມື້ທີ 9 ຄືວ່າຄວາມສຳເລັດມາເລີຍພໍ່ແມ່ພີ່ນ້ອງເອີຍ. ໂຕອັນວ່າຄ້າງຄາກໍປະມ້ຽນຕາມຫຼັງກ່ອນ ໂຕນັ້ນນະ ເອົາໄວ້ຕາມຫຼັງ. ສະຕິ ສະຕິ ພໍ່ແມ່ພີ່ນ້ອງເອີຍ ເຮົາຕ້ອງໃຊ້ສະຕິ. ໃນເມື່ອຢາກໃຫ້ເຮົາເມືອທາງອ້ອມ ເຮົາກໍບໍ່ເມືອ. ພໍ່ນ້ອງເອິງເວົ້າແຫຼະ ຄັນບໍ່ແຕ່ງຂັນຫ້າມາ ຈ້າງກໍບໍ່ເມືອ. ນີ້ ມາແຖວທາງລັດ ແຖວນີ້ແຫຼະ ຊິລັດເຂົ້າແຖວນີ້ ພໍ່ແມ່ພີ່ນ້ອງເອີຍ. ເອົ້າ ຮອດຫ້ອງຈັ່ງເບິ່ງກັນ ພໍ່ແມ່ພີ່ນ້ອງເອີຍ. ເອົ້າ ຢຸດ ຕັດພາບທາງຫ້ອງພຸ້ນແຫຼະ ພໍ່ແມ່ພີ່ນ້ອງ. ໂອ້ຍ ຢ້ານແສງ ທາງຫຼັງບ່ອນພັກນີ້ກະຮອດແລ້ວ. ນີ້ ເຈົ້າຂອງບ່ອນພັກເພິ່ນກໍມັກລ້ຽງແບ້ເດ້ ພໍ່ແມ່ພີ່ນ້ອງເອີຍເນາະ ຄືພໍ່ນ້ອງເອິງເລີຍ. ແຖວນີ້ມັກລ້ຽງໄກ່ລ້ຽງແບ້ ເພິ່ນເຮັດເປັນຄອກເປັນຄອກລ້ຽງ ແບ້ກໍມີໂຕງາມ. ມັນໜ້າໄປສັງ ຂອງແຕ່ບໍ່ເຜີ ເອົາຂອງກັນເລີຍ. ນີ້ ຮອດບ່ອນພັກເລີຍ ສະບາຍຢູ່. ຍ່າງລັດມາມື້ນີ້ ເມື່ອຍ ເມື່ອຍ ມາເພື່ອຊິຮອດເມື່ອຍໜຶ່ງ. ຕົ້ນມະຂາມແປ ໝາກດົກໆ ເຕັມຢູ່. ໂອ້ ໄກ່ເຈົ້າຂອງພັກເພິ່ນເຕັມຢູ່ ພໍ່ແມ່ພີ່ນ້ອງ. ມີແມວອີກສອງໂຕ ຫຼັງຍືດ ໄກ່ມີໂຕງາມ. ເຮົາເລີກກ່ອນ ເຮົາກໍເລີຍມາຊັກເຄື່ອງຊັກຫຍັງ. ເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ຖ້າມາພ້ອມເພິ່ນກໍເລີກ 5 ໂມງພຸ້ນ ກໍເລີຍວ່າມາຊັກເຄື່ອງໜຶ້ງເຂົ້າກ່ອນ ເຖິງຫ້ອງເປັນທີ່ຮຽບຮ້ອຍ. ນີ້ເນາະ ບໍ່ມີລົດ ລົດເພິ່ນກໍເອົາເມືອຮຽບຮ້ອຍ. ສູ້ຊີວິດດ້ວຍໂຕເອງ. ເຮົາໄປເຮົາກໍບໍ່ໄດ້ເອົາຫຍັງມາຈັກສິ່ງຈັກຢ່າງ ມີແຕ່ມາແຕ່ໂຕ ເສື້ອຄາຄິງ ສົ້ງຄາຄິງ ພໍ່ແມ່ພີ່ນ້ອງເອີຍ. ຮ້ອນ ຍ້ອນແສງຢູ່ເນາະ. ວ້າ ໂຕ ໝົດ ໂອ້ຍ ໝົດບາດນີ້ ໝົດຂຶ້ນຫ້ອງພໍ່ນ້ອງເອິງ. ໄປກ່ອນ. ໝົດພຽງແຕ່ກະດໍແທ້ນີ້. ໂອ້ ຕຶກກາບງງ ເຝົ້າໄປການຍັງບໍ່ໄດ້ໄວ້ ຕຶກກາບງງ ຜູ້ເປັນສາຍຢູ່ໝົດ. ເປີ ຜູ້ ມີແຕ່ບໍ່ເຂົ້າບໍ່ນອນ. ຕອນເພງບໍ່ໄດ້ມາ ພໍ່ແມ່ພີ່ນ້ອງເອີຍ. ເອົ້າ ພໍ່ນ້ອງເອິງຂໍໂຕໄປມ້ຽນເຄື່ອງມ້ຽນຂອງກ່ອນ ພໍ່ແມ່ພີ່ນ້ອງ. ວ້າ ໝົດຫຼາຍກະດໍ ໂອ້ ເອົ້າ ກ່າວວ່າສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ ປ້າລຸງອາວອາເບິດສູ່ຜູ້ສູ່ຄົນ ຝາກເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ. ນີ້ແຫຼະຄົນສູ້ຊີວິດ ຄົນລ່າຝັນ. ພໍ່ແມ່ພີ່ນ້ອງເອີຍ ກ່າວສະບາຍດີ ສະບາຍດີ ບາຍບາຍ. ຄິດຮອດຢູ່ເດີຄົນທາງນັ້ນ.